ບໍ່ເຂົ້າ ຢ້ານ. ບໍ່ຈັກນຳເພິ່ນ ກໍເຊີນຍ່າງໄປນີ້ນະ ເບາະຍ່າງກັບຫ້ອງນີ້ກໍຍັງຜິດຊອຍແລ້ວ. ຍ່າງກັບຫ້ອງຍັງຜິດຊອຍເລີຍທຸກຄົນເອີຍ ຫ້ອງໃກ້ໆນີ້ເນາະ. ແລ້ວກໍປົກກະຕິເພິ່ນແບບວ່າເພິ່ນກໍມາຈາກບ້ານນອກບ້ານນາເນາະ ຄືເຮົາມາກຸງເທບຄັ້ງແລກແລ້ວເຮົາກໍຊິຢ້ານໆແດ່ ຖ້າເພິ່ນມາຢູ່ຈັກເດືອນໜຶ່ງເພິ່ນກໍອາດຊິກ້າທຸກຄົນ. ຕອນນີ້ແມ່ເຖົ້າບ່າວຕົ້ນນະທຸກຄົນ ແມ່ບ່າວຕົ້ນນະ ແມ່ແຟນບ່າວຕົ້ນນະ ຕິດໂທລະສັບຕອນນີ້ນະທຸກຄົນ ຕິດໂທລະສັບ. ສະຫວັດດີຄັບນ້ອງມົນ ສະຫວັດດີຄັບ ສະຫວັດດີຄັບພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນເນາະທຸກຄົນ. ຫຼາຍໆຄົນກໍອາດຊິບໍ່ເຫັນສາວມົນຕັ້ງນານແລ້ວທຸກຄົນເນາະ ທ້ອງນ້ອງກໍໃຫຍ່ແລ້ວທຸກຄົນເນາະ. ຊິຄອດຍັງນີ້ນ້ອງມົນ? ຊິຄອດແລ້ວ ວັນທີ 10 ນີ້ກະຂຶ້ນຄຽງ. ເປັນຫຍັງຄືທ້ອງໃຫຍ່ແທ້ ສອງຄົນບໍ່ເພິ່ນວ່ານະ? ມີ FC ຫຼາຍໆຄົນເພິ່ນກໍຄອມເມັນວ່າ ມີແມ່ຄ້າແມ່ນຫຍັງຢູ່ຕະຫຼາດ ແມ່ນຫຍັງຄືທ້ອງໃຫຍ່ແທ້ເພິ່ນວ່າ. ຄົນດຽວ? ຄົນດຽວ. ເປັນຫຍັງຄືໃຫຍ່ແທ້ຊະ? ບໍ່ຮູ້ ກິນຫຼາຍບໍ່? ເດັກອ້ວນຕິ ໜ້າຊິເດັກສົມບູນເນາະ ໜ້າຊິເດັກອ້ວນ. ວັນທີ 10 ນີ້ຂຶ້ນຄຽງລະ? ແມ່ນ. ຜ່າ? ຜ່າ. ໂອ້ ຄອດທຳມະຊາດບໍ່ໄດ້ ຕ້ອງຜ່າ. ຕ້ອງຜ່າ. ເສຍເງິນຫຼາຍບໍ່ ເປັນໝໍເພິ່ນວ່າ? ກະຫຼາຍອະ ລະດັບ 40,000 ນະ ເພື່ອທຸກຢ່າງນະ. 40,000 ບາດເລີຍເຫຼີ? ແມ່ນ. ບ່າວຕົ້ນຊິມີເງິນບໍ່ເນາະ ບາດນີ້ 40,000 ບາດເນາະ. ກະຫຼາຍຢູ່ເນາະ. ທັງລວມເຂົ້າຂອງເບັດເສັດປະມານ 40,000 ປາຍເນາະ. ແມ່ນ. 40,000 ປາຍ. ເປັນຫຍັງຄືຄອດ ມີອັນແຮງງານລາວຫຼາຍໆຄົນແບບ ເປັນຫຍັງຄືບໍ່ຄອດເອງ ວ່າ ບ່າວຕົ້ນ ລູກເຈົ້າເປັນຫຍັງຄືບໍ່ຄອດເອງ? ກໍຄືນ້ອງໂຕໃຫຍ່ແລ້ວກໍບໍ່ກັບຫົວເນາະ. ໝໍເຂົາປະເມີນ ເຂົາຈັບເບິ່ງທ້ອງເຂົາຫຍັງ ເຂົາວ່າຄອດທຳມະຊາດບໍ່ໄດ້ ຕ້ອງຜ່າ. ຕ້ອງຜ່າ ຕ້ອງຜ່າຢ່າງດຽວ. ແມ່ນ. ຕອນເພິ່ນແບບບອກວ່າຜ່າ ຄຸນແມ່ ນ້ອງຕ້ອງຜ່າຄອດນະຄັບ ຕອນໄດ້ຍິນແບບຄຳແລກທີ່ເພິ່ນເວົ້າຫັ້ນນະ ແບບວ່າວິນາທີແລກທີ່ເພິ່ນເວົ້າ ຫຼືວ່ານາທີແລກທີ່ເພິ່ນເວົ້ານະ ແບບວ່າຕົກໃຈບໍ່ ຫຼືຈັ່ງໃດ? ຕົກໃຈ ອຶ້ງ ໜ້າຊີດເລີຍອະ. ໜ້າຊີດ. ແມ່ນ. ຮ້ອງໄຫ້ເລີຍ? ໄຫ້ນະ ໄຫ້ແຕ່ຢູ່ໂຮງບານເລີຍນະ. ໄຫ້ແຕ່ຢູ່ໂຮງພະຍາບານເລີຍ? ແມ່ນ. ແລ້ວຄຸນໝໍເພິ່ນວ່າຈັ່ງໃດ? ໝໍບອກວ່າ ໄມ່ຕ້ອງກັງວົນນະຄຸນແມ່. ຄຸນແມ່ໄມ່ຕ້ອງກັງວົນນະຄະ. ແມ່ນ. ອໍ ເພາະຄຸນໝໍເຫັນເຮົາໜ້າຊີດຫັ້ນນະ. ເພິ່ນກໍເບິ່ງອອກເນາະ ເພິ່ນກໍເບິ່ງອອກ ເພາະວ່າເພິ່ນຮັກສາຄົນໄຂ້ຢູ່ທຸກມື້ຢູ່ແລ້ວ. ໄມ່ຕ້ອງກັງວົນນະຄັບຄຸນແມ່ ເພິ່ນວ່າແນວນີ້. ແບບວ່າໃນແບບວ່າຄວາມຄິດຕັ້ງແຕ່ທ້ອງ ຕັ້ງແຕ່ຮູ້ສຶກວ່າທ້ອງຕອນແລກຫັ້ນນະ ຄວາມຄິດນະ ຢາກຜ່າ ຫຼືວ່າຢາກຄອດເອງ? ຢາກຄອດເອງເນາະ ຢາກລອງຄອດເອງຫັ້ນນະ. ບໍ່ຢາກຜ່າ. ຢາກລອງແບບຄອດເອງລອງເບິ່ງ ແບບ ແມ່ນ ຕາມວິຖີຂອງພໍ່ແມ່ເຮົາພາເຮັດແຕ່ກີ້ ຢາກຄອດເອງລອງເບິ່ງ. ເພາະວ່າຍາດຕິພີ່ນ້ອງກໍບໍ່ມີຜູ້ໃດຜ່າ ພໍເຮົາມາທ້ອງເອງ ມື້ນີ້ເຮົາຮູ້ສຶກວ່າ ເພິ່ນບອກວ່າເຮົາຜ່າຈັ່ງຊີ້ ເຮົາແບບກັງວົນຢ້ານ. ເພາະພີ່ນ້ອງເຈັດແປດຄົນແລ້ວລະ ບໍ່ເຄີຍຜູ້ໃດ ບໍ່ມີຜູ້ໃດຜ່າຫັ້ນນະ. ມີແຕ່ນ້ອງມົນນະຢູ່ຜ່າເນາະ. ແມ່ນ. ຖ້າວ່າຢູ່ໃນກຸງເທບເນາະ ຖ້າເຮົາໄປຝາກທີ່ໂຮງພະຍາບານ ເພິ່ນກໍວິນິດໄສວ່າຜ່າດີ ຫຼືວ່າຄອດເອງດີ. ແຕ່ທີ່ຈິງເພິ່ນກໍວິນິດໄສອອກມາແລ້ວ ກໍຄືວ່າຜ່າເປັນທາງເລືອກທີ່ດີທີ່ສຸດເນາະ. ໄດ້ຍິນເພິ່ນເວົ້າມື້ແລກຮ້ອງໄຫ້ເລີຍແມ່ນບໍ່? ໄຫ້ ຄິດຫຼາຍ ໄຫ້ເລີຍ. ຄິດຫຼາຍ ຄິດຢ້ານເສຍເງິນບໍ່ ຫຼືຢ້ານເຈັບ ຫຼືຈັ່ງໃດ? ເສຍເງິນຫັ້ນກໍແມ່ນ ຢ້ານເຈັບກໍແມ່ນ ແມ່ນທັງສອງຢ່າງ. ເພາະວ່າບໍ່ເຄີຍ ຢູ່ບ້ານນອກເຮົາບໍ່ໄດ້ເຄີຍສຳຜັດກັບຄຳວ່າຜ່າ. ແມ່ນ ແລ້ວກໍບໍ່ ຢູ່ໂຮງບານ ຢູ່ບ້ານເນາະ ເປັນໄຂ້ເປັນຫຍັງບໍ່ເຄີຍເຂົ້າໂຮງບານຈັກເທື່ອ ບໍ່ເຄີຍເຫັນ ບໍ່ເຄີຍໄປຢຽບທີ່ໂຮງບານຢູ່ລາວເລີຍນະ ບໍ່ເຄີຍ. ໂຮງບານຢູ່ລາວນີ້ຍັງບໍ່ເຄີຍໄປ? ຍັງ. ສີດຢາກໍບໍ່ເຄີຍໄປ? ບໍ່ ບໍ່ ມີແຕ່ເປັນໄຂ້ເປັນຫຍັງກໍເຂົ້ານ້ຳເກືອຕາມແບບ ຕາມໝູ່ບ້ານ. ແມ່ນ. ໝໍໃນໝູ່ບ້ານ. ແມ່ນ. ໂອ້ ກໍເລີຍແບບວ່າຢ້ານ. ຢ້ານ. ເພາະໂຮງບານຢູ່ປະເທດໄທ ເອີຍ ຢູ່ປະເທດລາວ ຢູ່ປະເທດລາວຍັງບໍ່ເຄີຍເຂົ້າຈັກເທື່ອເນາະ. ຖາມແດ່ວ່າໂຮງພະຍາບານຢູ່ໄທກັບຢູ່ລາວນີ້ ໂຕໃດໄປດຸກວ່າກັນ? ເພາະວ່າຢູ່ລາວບໍ່ເຄີຍໄປຈັກເທື່ອ. ບໍ່ເຄີຍລອງໄປໂຮງພະຍາບານຢູ່ລາວຈັກເທື່ອ? ແມ່ນ. ແຕ່ຢູ່ໄທນີ້ ແຕ່ແມ່ຫັ້ນເຂົ້າໂຮງບານດຸ ແຕ່ວ່າບໍ່ເຄີຍໄປກັບແມ່ ແຕ່ມີແຕ່ຍາດຕິພີ່ນ້ອງໄປ ແຕ່ຕົວເອງຍັງບໍ່ເຄີຍໄປ. ໂອ້ ໂອ້ ກໍເລີຍແບບ ແມ່ຫັ້ນບໍ່ສະບາຍດຸ. ກໍເລີຍແບບຢ້ານ. ແມ່ນ. ຢູ່ໂຮງພະຍາບານຝັ່ງໄທນີ້ຄືວ່າໄປດຸຂະໜາດ? ໄປດຸຕອນທ້ອງນັ້ນແຫຼະ. ຕອນທ້ອງ. ແມ່ນ. ຄັນຕອນບໍ່ທ້ອງກໍເປັນໄຂ້ເປັນຫຍັງກໍບໍ່ເຄີຍເຂົ້າໂຮງບານ ນອກຈາກໄປຄລີນິກໄປຊື້ຢາຊື້ຫຍັງ. ອໍ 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 ອໍ. ຢູ່ລາວຫັ້ນຍັງບໍ່ເຄີຍ. ຫຼັງຈາກທີ່ແບບວ່າຄອດແລ້ວນີ້ ຊິພັກຟື້ນຕົວເອງຈັກເດືອນປະມານ? ຕັ້ງໄວ້ວ່າຄັນຜ່າຄອດຫັ້ນ ທີແລກວ່າຄອດທຳມະຊາດນະ ວ່າຊິພັກ 3 ເດືອນ. ບັດນີ້ຜ່າຄອດເລີຍວ່າຊິພັກ 4 ເດືອນ ເບິ່ງກ່ອນ. ວ່າຊິພັກ 4 ເດືອນເນາະ ຄອດເດືອນ 4 ກໍປະມານເດືອນ 8 ພຸ້ນແຫຼະເນາະ ເດືອນ 8 ແລ້ວຊິແຂງແຮງກໍຊິທຳງານ. ແມ່ນ ເບິ່ງກ່ອນວ່າຊິ 4 ເດືອນ ຫຼືຊິ 3 ເດືອນ. ເບິ່ງປະເມີນຕົວເອງກ່ອນ. ແມ່ນ. ຄືວ່າແມ່ນ້ອງມົນມາບໍ່ຕອນນີ້ນະ? ມາ. ອໍ ເພິ່ນມາໄດ້ຈັກມື້ແລ້ວ? FC ເພິ່ນຈະຮູ້ວ່າແມ່ນ້ອງມົນມາຈັກມື້ແລ້ວ ປະມານອາທິດກວ່າໆເນາະ. ແມ່ນ. ຄືບ່າວຕົ້ນກໍເມືອຮັບເອົາແມ່ຍາຍບ່າວຕົ້ນທຸກຄົນເນາະ ເພິ່ນຍັງມາ. ຕອນນີ້ເພິ່ນຊິຄິດຮອດບ້ານແລ້ວບໍ່ຈັກເນາະ? ຄິດຮອດບ້ານແລ້ວ ເຫງົາແລ້ວ ເພິ່ນຢາກໃຫ້ນ້ອງມົນຄອດລູກໄວໆ ເພິ່ນຢາກເມືອບ້ານນະ. ອໍ ເພິ່ນຢາກໃຫ້ນ້ອງມົນຄອດລູກໄວໆ ຖ້າວ່ານ້ອງມົນບໍ່ຄອດລູກ ເພິ່ນບໍ່ໄດ້ອຸ້ມລູກນ້ອງມົນ ແລ້ວເພິ່ນຊິບໍ່ເມືອ. ແມ່ນ. ໂອ້ ເຫງົາແລ້ວຕອນນີ້ເນາະ. ເຫງົາ ເພິ່ນກໍຄືແບບຜູ້ເຖົ້າຢູ່ບ້ານເຮົາ ເຄີຍຕື່ນເຊົ້າມາແລ້ວກໍເຄີຍໄປໄຮ່ໄປນາ ແລ້ວມາຢູ່ກຸງເທບ ຢູ່ແຕ່ໃນຫ້ອງຊື່ໆ. ເພິ່ນກໍເຫງົາ ເພິ່ນບໍ່ຊິນ ກໍຄືເຮົາເມືອບ້ານນັ້ນແຫຼະ. ເຮົາເມືອບ້ານກໍເຮົາຢູ່ດົນ ເຮົາກໍບໍ່ຊິນຄືກັນ. ຕອນນີ້ກໍບ່າວຕົ້ນກໍພາແມ່ຍາຍບ່າວຕົ້ນທຸກຄົນ ແມ່ຍາຍບ່າວຕົ້ນກໍນັ່ງຢູ່ພຸ້ນເນາະທຸກຄົນ. ແມ່ຍາຍບ່າວຕົ້ນກໍບໍ່ກ້າອອກກ້ອງນັ້ນແຫຼະທຸກຄົນ. ຄືບ້ານນອກກໍຄືຢ້ານຄວາມຈະເລີນ ຢ້ານກ້ອງເນາະ ຢ້ານໝົດທຸກຢ່າງ ຢ້ານແມ້ແຕ່ກະທັ່ງຖະໜົນຄອນກຣີດນະທຸກຄົນ. ເຊເວັ່ນແມ່ເຖົ້າເຄີຍເຂົ້າຍັງ? ຍັງ. ຍັງບໍ່ພາລາວເຂົ້າຢູ່ປານນີ້? ຍັງ. ໂອ້ ມື້ແລງແລ້ວ ລາວເຂົ້າຢູ່ ລາວເຂົ້າບໍ່ເຊັ່ນ ລາວບໍ່ ບໍ່ກ້າເຂົ້າ ທຸກຄົນ. ແມ່ເຖົ້າ ແມ່ບ່າວຕົ້ນບໍ່ກ້າເຂົ້າເຊເວັ່ນ ເຊເວັ່ນໂລຕັດຍັງຊວນເພິ່ນເຂົ້າຢູ່ ເພິ່ນວ່າບໍ່ເຂົ້າ. ບໍ່ເຂົ້າ ຢ້ານ. ບໍ່ຈັກນຳເພິ່ນ ກໍເຊີນຍ່າງໄປນີ້ນະ ບອກຍ່າງກັບຫ້ອງນີ້ກໍຍ່າງຜິດຊອຍແລ້ວ. ຍ່າງກັບຫ້ອງຍັງຜິດຊອຍເລີຍທຸກຄົນເອີຍ ຫ້ອງໃກ້ໆນີ້ເນາະ. ແລ້ວກໍປົກກະຕິເພິ່ນແບບວ່າເພິ່ນກໍມາຈາກບ້ານນອກບ້ານນາເນາະ ຄືເຮົາມາກຸງເທບຄັ້ງແລກແລ້ວ ເຮົາກໍຊິຢ້ານໆແດ່. ຖ້າເພິ່ນມາຢູ່ຈັກເດືອນໜຶ່ງ ເພິ່ນກໍອາດຊິກ້າທຸກຄົນ. ຕອນນີ້ແມ່ເຖົ້າບ່າວຕົ້ນນະທຸກຄົນ ແມ່ບ່າວຕົ້ນນະ ແມ່ແຟນບ່າວຕົ້ນນະ ຕິດໂທລະສັບຕອນນີ້ນະທຸກຄົນ ຕິດໂທລະສັບ ຍຶດໂທລະສັບລູກສາວແລ້ວຕອນນີ້. ຜູ້ນັ່ງຢູ່ທາງພຸ້ນທຸກຄົນ ນັ່ງຢູ່ທາງນັ້ນ ຫ້ອງກໍຫຼິ້ນໂທລະສັບເບິດມື້ ນັ່ງຢູ່ທາງນັ້ນທຸກຄົນ. ຜູ້ທຸກຄົນ ຜູ້ນັ່ງທາງນັ້ນເດີ ຖ້າບ່າວຕົ້ນນັ່ງຢູ່ທາງນັ້ນ ຕິດໂທລະສັບຕອນນີ້ນະ ຕິດໂທລະສັບ ບໍ່ປະໂທລະສັບເລີຍຕອນນີ້ນະ ເພາະວ່າຢູ່ບ້ານນີ້ບໍ່ໄດ້ຫຼິ້ນໄດ້ໂທລະສັບພີ່ນ້ອງ ບໍ່ໄດ້ຫຼິ້ນໂທລະສັບ ມີແຕ່ໄປໄຮ່ໄປນາ. ຕອນນີ້ຕິດໂທລະສັບ ກໍຊິມີໝໍລຳເລື່ອງ ກໍຊິມີຕະຫຼົກ ຜູ້ຄົນ. ບໍ່ ຄືອີກຢ່າງຢູ່ບ້ານເຮົາກໍແບບວ່າເຕີມເນັດເນາະ ໄດ້ ເນັດບໍ່ມີທຸກຄົນ ບໍ່ມີອິນເຕີເນັດ ອິນເຕີເນັດກໍຄືວ່າມັນບໍ່ໄດ້ຫຼິ້ນຄືສະດວກສະບາຍຄືຢູ່ພີ້. ຢູ່ພີ້ຄືຫຼິ້ນສະດວກສະບາຍ ເບິ່ງໝົດມື້ໝົດເວັນກໍ ແມ່ນ ກໍບໍ່ໝົດຫັ້ນນະ ກໍບໍ່ລົດສະປີດຫັ້ນນະທຸກຄົນ. ຢູ່ລາວເຮົາບັດ ຢູ່ລາວກໍມີແຕ່ວ່າ 5G 5G ເນາະ ຢູ່ລາວອະ ມີແຕ່ວ່າ 5G ເຕີມກໍ 2 ມື້ 3 ມື້ກໍໝົດແລ້ວເນາະ. 2 ມື້ ຄັນເຂົ້າຢູທູບນະ. ແມ່ນ. ເອົ້າ ກັບມາເລື່ອງນ້ອງມົນເນາະ ກະວ່າຊິພັກຟື້ນປະມານ 4 ເດືອນເນາະ. ແມ່ນ. ເຖົ້າແກ່ເພິ່ນຊິເອົາຢູ່ບໍ່ນ້ອງມົນ? ກະເພິ່ນເວົ້າວ່າຊິໃຫ້ພັກ 3 ເດືອນ ເພິ່ນເວົ້າວ່າ ກະເບິ່ງກ່ອນ ຊິເວົ້ານຳເພິ່ນໃໝ່ວ່າບໍ່ຮູ້ເພິ່ນຊິເອົາຫຼືບໍ່. ແຕ່ເພິ່ນບອກຕອນທ້ອງແຫຼະ ເພິ່ນບອກວ່າໃຫ້ພັກ 4 ເດືອນ ເອີຍ 3 ເດືອນ ແລ້ວເອົາລູກໄປລ້ຽງນຳ ເຮັດງານນຳ. ເອົາລູກໄປລ້ຽງນຳ ເຮັດງານນຳ. ແມ່ນ ເພິ່ນບອກນະ. ໂອ້ ສະແດງເພິ່ນບໍ່ໄດ້ລັງກຽດວ່າເຮົາມີລູກມີເຕົ້າ ເພິ່ນບໍ່ໄດ້ໃຫ້ອອກໃຫ້ຫຍັງ ເພິ່ນກໍຍັງ ເພິ່ນຖ້າ ເພິ່ນຖ້າເຮົາເຮັດງານນຳເພິ່ນຢູ່ຄືເກົ່າ. ແມ່ນ. ລູກກໍເພິ່ນໃຫ້ເອົາໄປລ້ຽງນຳ. ແມ່ນ. ເພິ່ນກໍລ້ຽງຊ່ອຍ. ແມ່ນ ເພິ່ນເວົ້າຈັ່ງຊັ້ນຕອນວ່າທ້ອງແລກໆນະ. ໂອ້ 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 ຄືວ່າເຂົ້າທະບຽນບ້ານເດ້ ເຂົ້າທະບຽນບ້ານໃຜຊະນ້ອງມົນ? ທະບຽນບ້ານເຖົ້າແກ່. ເຂົ້າທະບຽນບ້ານເຖົ້າແກ່ເນາະ. ແມ່ນ. ຄືແບບເພິ່ນດີນຳ ເພິ່ນສັນຫາໂນ່ນນັ້ນນີ້ມາ. ເພິ່ນສັນຫາແບບວ່າ ຕອນບໍ່ທັນໄດ້ມີເພິ່ນກໍຖາມວ່າມື້ໃດຊິເອົາລູກຈັ່ງຊີ້ນະ. ໂອ້ ກ່ຽວກັບດົງກັບເດັກ ກະລະມັງອາບນົງອາບນ້ຳ ເພິ່ນກໍສັນຫາມາໃຫ້. ແມ່ນ ແທ້ຈິງຫັ້ນເຖົ້າແກ່ນ້ຳມົນບໍ່ເຄີຍ ບໍ່ມີລູກ ບໍ່ເຄີຍມີລູກ. ໂອ້ ເຖົ້າແກ່ເພິ່ນບໍ່ມີລູກ ທຸກຄົນ ເຖົ້າແກ່ບໍ່ມີລູກເນາະ ມີແຕ່ຫຼານ ລູກຫຼານ. ເຖົ້າແກ່ຫັ້ນບໍ່ມີລູກ. ນັ້ນແຫຼະ ໃນເມື່ອເພິ່ນຮັກເຮົາ ເຮົາກະເຮັດດີທີ່ສຸດກັບເພິ່ນເນາະ ຄືເຮົາບໍ່ຕ້ອງຄິດວ່າເຮົາເປັນລູກນ້ອງ ເຮົາຄິດວ່າເຮົາເປັນລູກເພິ່ນເນາະ ເຮັດແບບດີທີ່ສຸດ. ລູກເຮົາກໍຄືຫຼານເພິ່ນຫັ້ນແຫຼະທຸກຄົນ ເຮັດໃຫ້ດີທີ່ສຸດ. ເປັນບຸນເນາະທີ່ວ່າມາພໍ້ເຖົ້າແກ່ດີຊີ້ນະ. ເປັນບາງຄົນ ເຖົ້າແກ່ບາງຄົນທີ່ວ່ານ້ອງມົນເຄີຍຢູ່ຫັ້ນເນາະ ແບບປານນີ້ເພິ່ນໄລ່ອອກແລ້ວໄປ. ລາງເທື່ອເພິ່ນກໍບໍ່ມັກ ແບບວ່າເພິ່ນບໍ່ມັກໃສ່ຄົນທ້ອງ ວ່າງ່າຍຊະ. ບໍ່ມັກໃສ່ຄົນທ້ອງ ບໍ່ມັກຢຸດງານດຸ. ຄືນ້ອງມົນແບບ ຈັ່ງໃດລະ ຕອນທ້ອງນີ້ຢຸດງານດຸອີ່ຫຼີ. ຕອນແພ້ທ້ອງຍິ່ງດຸ. ແພ້ທ້ອງຫັ້ນປະມານ 3 ເດືອນນະ ແທບຊິບໍ່ໄດ້ໄປເຮັດງານເລີຍ. ເພິ່ນກໍຍັງເອົາ. ອໍ ແທ້ຈິງຫັ້ນບອກເພິ່ນໄດ້ວ່າ ໃຫ້ເພິ່ນຫາຄົນໃໝ່. ແມ່ນ ວ່າເຮົາບໍ່ໄຫວແລ້ວນະ ບໍ່ຢາກໃຫ້ເພິ່ນຄອຍຖ້າເຮົາ. ບອກເຖົ້າແກ່ວ່າຫາຄົນໃໝ່ ເພິ່ນກໍວ່າບໍ່ເປັນຫຍັງ ເພິ່ນວ່າ ໄຫວມື້ໃດກໍມາເຮັດ. ແທ້ຈິງຫັ້ນເຮົາກໍບໍ່ຢາກໃຫ້ເຖົ້າແກ່ຖ້າເນາະ ເຖົ້າແກ່ເພິ່ນກໍເຖົ້າແລ້ວນະ ຢ້ານເພິ່ນເມື່ອຍຊີ້ນະ ບໍ່ຢາກໃຫ້ເພິ່ນຖ້າເຮົາ. ບອກໃຫ້ເຖົ້າແກ່ວ່າ ໜູໄມ່ໄຫວແລ້ວຄ່ະປ້າ ປ້າຢາກຫາລູກນ້ອງໃໝ່ກໍຫາເລີຍນະ ບອກເພິ່ນ ເພິ່ນບອກວ່າໄມ່ ເປັນໄລ ໄຫວວັນໃດກໍມາທຳ. ມາຊ່ອຍເພິ່ນຊົ່ວໂມງໜຶ່ງ 2 ຊົ່ວໂມງກໍເອົາ. ແຕ່ຊຸມື້ນີ້ເພິ່ນກໍໂທມາຖາມຢູ່ບໍ່? ຕໍ່ຄືມື້ນີ້ກໍເພິ່ນກໍໂທມາຫາຢູ່ບໍ່? ໂທ. ເພິ່ນໂທມາຫາຢູ່ເນາະ. ໂທ. ໂທຖາມຢູ່ ເພິ່ນກໍບອກຢູ່ ມີແນວຢູ່ແນວກິນ ເພິ່ນກໍໂທບອກໃຫ້ມາເອົາຢູ່. ເພິ່ນເຮັດກັບກົງກັບເຂົ້າ ເພິ່ນບອກມາເອົາ ບໍ່ມີ ມີແນວກິນກໍໄປເອົາ ໄປເຮັດກິນ ເພິ່ນກໍບອກຢູ່ ແຕ່ເຮົາຫາກບໍ່ໄດ້ໄປຫັ້ນນະ ບໍ່ຢາກເກງໃຈເພິ່ນ ເຮົາບໍ່ໄດ້ເຮັດງານ. ເສື້ອຜ້າເດ້ ເສື້ອຜ້າເດັກນ້ອຍເດ້ ຊື້ໄວ້ແລ້ວບໍ່? ເສື້ອຜ້າເດັກນ້ອຍຫັ້ນ ຊື້ແດ່ສ່ວນໜຶ່ງ ແລ້ວກະມີ FC ໃຫ້ ແລ້ວກະມີປ້າເພິ່ນເອົາໃຫ້ເນາະ ເຖົ້າແກ່ແຫຼະ ເພິ່ນມີຫຼານ. ຄື FC ເພິ່ນກໍສົ່ງມາໃຫ້ເນາະ ສົ່ງມາໃຫ້ຫຼາຍເນາະ ບ່າວຕົ້ນກໍເກງໃຈເພິ່ນໃດ໋ ເພິ່ນວ່າ ກະຢາກຂອບບຸນຂອບຄຸນ FC ເນາະ ທີ່ຊິສົ່ງຂອງມາໃຫ້ນ້ອງທຸກຄົນ ບໍ່ວ່າແຕ່ເສື້ອຜ້າ ບໍ່ວ່າແຕ່ຂວດນົງຂວດນົມ ເຊິ່ງບໍ່ແມ່ນວ່າຂອງເກົ່າຂອງຫຍັງໃດ໋ ເພິ່ນສົ່ງມາໃຫ້ນະ ເພິ່ນສັ່ງມາໃຫ້ຈາກຮ້ານເລີຍເນາະ ເພິ່ນສັ່ງມາໃຫ້ຈາກຮ້ານເລີຍ ສົ່ງມາໃຫ້ ບ່າວຕົ້ນກໍຢາກ ເປັນແບບວ່າຂອງລູກຫຼານເພິ່ນໃຊ້ມາກ່ອນກໍບໍ່ລັງກຽດເນາະ ຄືແບບວ່າ ອາດຊິເກົ່າເຂົາ ແຕ່ກໍໃໝ່ເຮົາ ມັນໃຊ້ໄດ້ ເພິ່ນໃຊ້ນຳເທື່ອໜຶ່ງສອງເທື່ອມັນກໍໃໝ່ແລ້ວ ມັນບໍ່ເຖິງວ່າເກົ່າ. ແຕ່ສະໄໝເຈົ້າແຕ່ກີ້ແບບວ່າເຈົ້າເຄີຍໃຊ້ບໍ່ ແບບວ່າຜ້າອ້ອມໃໝ່ໆແບບນີ້? ບໍ່ເຄີຍ ເຫັນແມ່ນ້ອງມົນຄອດມາກໍມີແຕ່ເອົາຜ້າຖົງຂາດ. ຜ້າຖົງຂາດ. ແມ່ນ. ສີກເປັນຜ້າອ້ອມ. ແມ່ນ. ໂອ້. ຜ້າຖົງຂາດຫັ້ນກະໄທບ້ານເອົາໃຫ້ນຳ. ຜ້າຖົງຂາດຫັ້ນໃດ? ແມ່ນ. ບໍ່ແມ່ນຜ້າຖົງເຈົ້າຂອງອີກ? ແມ່ນ ຜ້າຖົງເຈົ້າຂອງກະມັນບໍ່ຂາດຫຼາຍ ກະເອົາໄວ້ນຸ່ງຫັ້ນນະ. ເຫັນແມ່ນ້ອງມົນຫັ້ນ ຄົນແຖວບ້ານເອົາໃຫ້ນຳ ຄົນໃນກາງບ້ານ ແລະ ຜູ້ເຖົ້າຫັ້ນນະ. ເຂົາຂາດເຂົາບໍ່ໃຊ້ ແລ້ວເຮົາກໍເອົາມາ ເຮົາກໍມາຈີກເຮັດຜ້າອ້ອມ. ເອົາມາໃຊ້. ເປັນໄດ້ແບບທ້ອງຢູ່ໃນປະເທດໄທນີ້ ຮູ້ສຶກວ່າອົບອຸ່ນບໍ່? ອົບອຸ່ນ ຢາກກິນຫຍັງກໍໄດ້ກິນ. ຢາກກິນຫຍັງກໍໄດ້ກິນ ແລ້ວກໍ FC ເພິ່ນກໍຝາກຫັ້ນຝາກນີ້ມາໃຫ້. ແມ່ນ. ເພິ່ນກໍຊ່ອຍດູແລລ້ຽງເນາະ ຊ່ອຍລ້ຽງຊ່ອຍດູ. ຖ້າວ່າແບບລູກນ້ອງມົນຄອດມານີ້ ເພິ່ນແຮ່ງແບບຊິຊ່ອຍເດ້ ບ່າວຕົ້ນເບິ່ງນະ ແບບວ່າອົບອຸ່ນເນາະ ເພິ່ນກໍຊ່ອຍແນະນຳຫັ້ນແນະນຳນີ້ ທຸກຄົນ ເພິ່ນບໍ່ໄດ້ປະໄດ້ຖິ້ມທຸກຄົນ. ເຖິງວ່າບ່າວຕົ້ນກັບເພິ່ນບໍ່ໄດ້ແມ່ນສາຍເລືອດດຽວກັນ ກັບເພິ່ນກໍຊ່ອຍຊັບພອດຕະຫຼອດເນາະ ບໍ່ວ່າແຕ່ເສື້ອຜ້າ ບໍ່ວ່າແຕ່ຂວດນົມ ບໍ່ວ່າແຕ່ອີ່ຫຍັງ ບໍ່ວ່າແຕ່ ນົມຕັ້ງແຕ່ທ້ອງ. ເພິ່ນຝາກໃຫ້ກິນ. ເພິ່ນຝາກຫັ້ນຝາກນີ້ໃຫ້ ບ່າວຕົ້ນກໍຢາກຂອບບຸນຂອບຄຸນເນາະທຸກຄົນເນາະ ຂອບບຸນຂອບຄຸນ FC ທຸກໆຄົນເນາະ ປ້າ ຫຼືວ່າພີ່ໆທີ່ຄອຍດູແລລູກຂອງບ່າວຕົ້ນເນາະທຸກຄົນເນາະ. ກະມີຫຼາຍໆຄົນແບບວ່າ ບ່າວຕົ້ນຕັ້ງຊື່ລູກແລ້ວບໍ່ເນາະ ວ່າ ເພິ່ນກໍມີຫຼາຍໆຄົນຄອມເມັນຢູ່ໃນຊ່ອງບ່າວຕົ້ນວ່າຊື່ນ້ອງເມສາ ເພາະວ່າເກີດເດືອນເມສາ. ແຕ່ກ່ອນບ່າວຕົ້ນກໍຢາກຊື່ນ້ອງຊາຍແນນແຫຼະເນາະທຸກຄົນ ນ້ອງຊາຍແນນ ແຕ່ວ່າຄິດໄປຄິດມາກໍ ໂອ້ ຊາຍແນນ ຖ້າຄົນຢູ່ກຸງເທບອາດຊິບໍ່ຮູ້ຈັກເນາະ ອາດຊິບໍ່ຮູ້ຈັກວ່າຊາຍແນນແມ່ນອີ່ຫຍັງ. ບ່າວຕົ້ນກໍເລີຍຊື່ວ່ານ້ອງເມສາເນາະ ແບບວ່າສຽງເປັນເອກະສັນ ບ່າວຕົ້ນຊິຊື່ນ້ອງເມສາເດີທຸກຄົນ ລູກສາວບ່າວຕົ້ນເນາະ. ຖ້າເປັນລູກສາວເດ້ທຸກຄົນ ບ່າວຕົ້ນກໍຍັງບໍ່ໝັ້ນໃຈວ່າຊິເປັນລູກສາວລູກຊາຍນີ້ນະ ແຕ່ວ່າໝໍວ່າເປັນລູກສາວເນາະ ບ່າວຕົ້ນກໍຊິຊື່ນ້ອງເມສາ ຕາມ FC ຫຼາຍໆຄົນທີ່ເພິ່ນຕັ້ງໃຫ້ທຸກຄົນເນາະ ນ້ອງເມສາ ເພາະວ່າຊິຜ່າຄອດວັນທີ 10 ເມສານີ້ແຫຼະທຸກຄົນເນາະ. ເອົ້າ ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນກັບນ້ອງມົນກໍຢາກຂອບບຸນຂອບຄຸນ FC ທຸກໆຄົນ ຢາກຂອບບຸນຂອບຄຸນປະເທດໄທເນາະ ທີ່ບ່າວຕົ້ນນັ່ງຢູ່ນີ້ກັບປະເທດໄທທຸກຄົນ ທີ່ເຮັດໃຫ້ບ່າວຕົ້ນກັບນ້ອງມົນໜ້າຕາໃສໆແບບນີ້ກໍເພາະປະເທດໄທ ທີ່ເຮັດໃຫ້ບ່າວຕົ້ນມີຊີວິດດີໆ ກໍເພາະປະເທດໄທທຸກຄົນເນາະ. ສຳລັບຄລິບນີ້ກໍບ່າວຕົ້ນກັບນ້ອງມົນກໍຂໍກ່າວຄຳວ່າ ສະຫວັດດີຄັບຜົມ.